ກາບສະບາຍດີເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາເບິ່ງຄລິບຂ້ອຍ. ກະຕອນນີ້ມີໂອກາດເນາະ ກໍເລີຍວ່າງໆ ກໍເລີຍມາຖ່າຍ ໃຜໆໜ້າຈະຮູ້ເນາະ ປະຕູໄຊນັ້ນເອງເນາະ ປະຕູໄຊ. ໃຜມາປະເທດລາວເນາະ ຫຼືວ່າຄົນຕ່າງປະເທດທີ່ມາປະເທດລາວ ຕ່າງຊາດເນາະ ມາກໍຕ້ອງມາລົງຢູ່ທີ່ນີ້ເນາະ. ຄັນມາແລ້ວບໍ່ຮອດນີ້ ຖືວ່າບໍ່ໄດ້ມາປະເທດລາວກັນເນາະ. ດຽວຊິລອງໄປຖ່າຍທຳກັນເບິ່ງເນາະ ເປັນແນວໃດ. ເນາະ ມາແຖບນີ້ກໍມີບ່ອນຈອດລົດຈັກນີ້ເນາະ ໄປເອົາປີ້ກັນ. ມັນຈະມີປີ້ເນາະ ປີ້ລົດຈັກ ປະມານ ຕອນນີ້ປະມານ 3000 ກີບເນາະ. ຟີລແບບຄືຢູ່ຕ່າງປະເທດເລີຍຕອນນີ້ ອາກາດມັນດີນະ ກໍເລີຍມາເນາະ. ໂອເຄເນາະ ກ່ອນຈະໄປຖ່າຍທຳແບບວ່າມັນມີຫຍັງ ມີຫຍັງແດ່ ກໍຝາກເພື່ອນໆເນາະ Subscribe ດຽວເຮົາລອງໄປຖ່າຍເບິ່ງເນາະ ບໍ່ຢາກເວົ້າຍາວຫຼາຍແລ້ວ ໄປ. ຈັ່ງໃດເນາະເພື່ອນໆ ມາເບິ່ງຄລິບຂ້ອຍກໍຊິປະມານນີ້ເນາະ ເພາະວ່າຂ້ອຍຢາກເຂົ້າໄປຖ່າຍຢູ່ໃນເນາະ ແຕ່ວ່າມັນຄ່ຳແລ້ວ ເຂົາບໍ່ໃຫ້ເຂົ້າເນາະ ຕອນນີ້ເຂົາບໍ່ໃຫ້ເຂົ້າ. ໃຜຢາກຂຶ້ນໄປເທິງກໍມາຕອນກາງເວັນເນາະ ອັນນີ້ກໍບອກໄວ້ເນາະ ເປັນຂໍ້ມູນໄວ້ເນາະ. ຄລິບນີ້ເນາະ ມາເຮັດຄລິບນີ້ ຄລິບມາຖ່າຍປະຕູໄຊນະ ຊ່ວງນີ້ວ່າງເນາະ ກໍເລີຍຫາ ໂອ້ ຂຶ້ນໄປຂຶ້ນມາ ເອົ້າ ຍັງບໍ່ທັນໄດ້ໄປຖ່າຍປະຕູໄຊເລີຍເນາະ ມາຢູ່ວຽງ 5 ປີເນາະ 5 ປີຍັງບໍ່ທັນໄດ້ມາຖ່າຍປະຕູໄຊ ບໍ່ໄດ້ມາຖ່າຍຮູບ ບໍ່ໄດ້ມາຖ່າຍຫຍັງເນາະ ເອົາແຕ່ສຶກສາຢ່າງດຽວເນາະ. ຊ່ວງນັ້ນແບບກາຍມາວ່າຊິຖ່າຍນຳໝູ່ກໍກາຍໄປເລີຍຫັ້ນນະ ແລ້ວຂ້ອຍກໍເກີດຄວາມຄິດເນາະ ໃນຊ່ວງວ່າງໆນີ້ ກໍເລີຍຢາກເຮັດຄລິບນີ້ຂຶ້ນມາເນາະ ເພື່ອເປັນແຮງໜຶ່ງເນາະ ຢາກໂປຣໂມດແຫຼ່ງວັດທະນະທຳ ແຫຼ່ງທ່ອງທ່ຽວຂອງປະເທດລາວເນາະ ກໍຄືປະຕູໄຊເນາະ ເປັນເອກະລັກຂອງຄົນລາວ ແລະ ປະເທດລາວເຮົາເນາະ. ຢາກໂປຣໂມດໃສ່ກັນເນາະ ເພື່ອນໆທີ່ເຂົ້າມາເບິ່ງຄລິບນີ້ກະລອງແຊໆກັນໄປຫຼາຍໆເນາະ ໃຫ້ໂລກນີ້ຮູ້ວ່າປະເທດລາວຂອງພວກເຮົາເນາະ ມີດີເນາະ ມີດີ ແລ້ວມີແຫຼ່ງທ່ອງທ່ຽວເນາະ ຄົນລາວເປັນຄົນນິໄສດີເນາະ ຊ່ວຍເຫຼືອເຊິ່ງກັນແລະກັນສະເໝີ. ໃນມຸມມອງຂອງຂ້ອຍເດີ ກ່ຽວກັບປະຕູໄຊນີ້ ປະຕູໄຊເປັນຄະຕິເຕືອນໃຈເນາະ ໃຫ້ເຮົາຮູ້ວ່າ ກວ່າຈະມາຢູ່ປັດຈຸບັນນີ້ ບັນພະບຸລຸດຂອງເຮົາເສຍເລືອດເນື້ອເຊື້ອໄຂຫຼາຍສ່ຳໃດເນາະ ກ່ອນຈະມາເຮັດໃຫ້ຂ້າພະເຈົ້າເນາະ ຫຼືວ່າເພື່ອນໆເອງທີ່ຢູ່ປະເທດລາວນີ້ໄດ້ຢູ່ດີມີສຸກເນາະ ໃນປັດຈຸບັນນີ້ ກໍຂອບໃຈບັນພະບຸລຸດເນາະ ແລະ ເພິ່ນກໍສ້າງສິ່ງຕ່າງໆໃຫ້ເຮົາຮູ້ເນາະ ໃຫ້ເຮົາຈົດຈຳເປັນບົດຮຽນໃຫ້ລູກຫຼານໄດ້ສືບຕໍ່ກັນມາເນາະ ແລະ ເປັນເອກະລັກໃຫ້ປະເທດລາວຂອງເຮົາເນາະ. ອັນນີ້ຂ້ອຍກໍຢາກໃຫ້ເພື່ອນໆເນາະ ແຊໆກັນຫຼາຍໆເນາະ ເພື່ອໃຫ້ເຂົາຮັບຮູ້ວ່າປະເທດລາວຂອງເຮົາມີດີ. ໂອເຄເນາະ ຂ້ອຍກໍຂໍໃຫ້ເພື່ອນໆແຊຊ່ວຍກັນນັ້ນແຫຼະເນາະ ຄົນລາວເຮົາຕ້ອງໂປຣໂມດຂອງປະເທດລາວເຮົາເນາະ ໂປຣໂມດວັດທະນະທຳຂອງເຮົາ. ໂອເຄເນາະ ໂຕນີ້ຈຸດປະສົງນີ້ກໍມີແຕ່ຢ່າງດຽວນີ້ແຫຼະເນາະ ຄືຢາກມາໂປຣໂມດວ່າປະເທດລາວເຮົາມີແຫຼ່ງທ່ອງທ່ຽວທີ່ດີເນາະ ແລ້ວຂ້ອຍອາດຈະໄປຖ່າຍບ່ອນອື່ນອີກເນາະ ຖ້າມີໂອກາດກໍຊິໄປຖ່າຍຫຼາຍໆບ່ອນເນາະ. ເນາະ ກໍຊິປະມານນີ້ເນາະ ຄລິບນີ້ກະຢາກໃຫ້ເພື່ອນໆເນາະ ໂປຣໂມດຊ່ວຍກັນ ຂໍຝາກເນາະ ຝາກເລີຍເນາະ ໂຕນີ້ອ້ອນວອນເລີຍເນາະ ອ້ອນວອນໃຫ້ປະຊາຊົນແຫຼະ ທີ່ເຂົ້າມາເບິ່ງຄລິບນີ້ ໂປຣໂມດຊ່ວຍກັນເນາະ ປະເທດລາວເຮົາມີດີ. ເວົ້າສາມເທື່ອແລ້ວນີ້ ເວົ້າສາມຮອບແລ້ວເນາະ. ໂອເຄເນາະ ສຳລັບຄລິບນີ້ກໍຊິຂໍຈົບເທົ່ານີ້ກ່ອນເນາະ. ກ່ອນຈະໄປຢ່າລືມກົດ Subscribe ເນາະ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆເນາະ ຢູ່ຊ່ອງ SAY ຂອງເຮົາເນາະ. ໂອເຄ ຂ້າພະເຈົ້ານ້ອງເຊ ດຽວຊິຂໍຈົບເທົ່ານີ້ກ່ອນ ດຽວເຮົາໄປຕໍ່ຢູ່ຄລິບອື່ນເນາະ. ໃຜມີຂໍ້ສົງໄສຫຍັງກໍລອງຄອມເມັນກັນມາໄດ້ເນາະ ຫຼືວ່າມີຄຳຖາມຫຍັງ ມີຄຳເຫັນແນວໃດເນາະ ກ່ຽວກັບປະຕູໄຊເນາະ. ອັນນີ້ກໍບໍ່ໄດ້ກຽມຕົວມາຫຼາຍເນາະ ມາຖ່າຍມື້ນີ້ກໍໂອເຄ ໄດ້ສ່ຳນີ້ກໍໂອເຄແລ້ວເນາະ ໂປຣໂມດໃຫ້ເນາະ ໂປຣໂມດໃຫ້ປະເທດລາວເຮົາ. ໂອເຄເນາະ ສຳລັບຄລິບນີ້ ບາຍບາຍເນາະ ເຈີກັນໃໝ່.